ເບື້ອງນັ້ນຈະເປັນບ້ານທ່າພິງເກົ່າ ແຕ່ວ່າເຂົາບໍ່ໄດ້ອາໄສແລ້ວ ຈະເປັນບ້ານຮ້າງໄດ໋ທຸກຄົນ. ນີ້ ອັນນີ້ກໍໜ້າຈະເປັນນ້ຳທ່າພິງແຫຼະ ແຕ່ຄົນຊາວບ້ານເຂົາບໍ່ໄດ້ອາໄສແລ້ວດຽວນີ້ ເຫັນບໍ່? ເປັນບ້ານຮ້າງ ປັດຈຸບັນນີ້. ປ້າ ງາມອີ່ຫຼີນ້ຳຫ້ວຍດຽວນີ້ນະທຸກຄົນ ໃສໆ ປາຄືຊິຫຼາຍໄດ໋. ນີ້ເຫັນບໍ່? ເຫັນແລ້ວປາຫັ້ນ ໂອ້ໂຫ ປາຫຼາຍອີ່ຫຼີທຸກຄົນ. ໄດ້ມອງໄດ້ເລີຍປານີ້. ເອົາໆໆ ທຸກຄົນ ນີ້ເຫັນບໍ່? ບັນຍາກາດ ດຽວນີ້ເຮົາຊິເຂົ້າໄປໝູ່ບ້ານຮ້າງໄດ໋. ເອົາ ຕິດຕາມໄປນຳກັນທຸກຄົນເອີຍ ນີ້. ເອົາ ສະບາຍດີເດີທຸກຄົນ. ດຽວນີ້ບ່າວຄຸຍຢູ່ທີ່ໝູ່ບ້ານຮ້າງທຸກຄົນ ເປັນໝູ່ບ້ານທ່າພິງເກົ່າ ແຕ່ວ່າປັດຈຸບັນນີ້ບໍ່ມີຄົນອາໄສແລ້ວນະທຸກຄົນ. ແຕ່ວ່າຍັງເຫຼືອໜຶ່ງຫຼັງຄາທີ່ຍັງອາໄສຢູ່ໃນໝູ່ບ້ານຮ້າງນີ້ນະທຸກຄົນ. ແລ້ວກໍບ່າວຄຸຍຊິພາພີ່ນ້ອງມາເບິ່ງວ່າເຂົາເຈົ້າຢູ່ໄດ້ຢ່າງໃດ. ເອົາ ນີ້ ໃນບໍລິເວນນີ້ກໍຄືໝູ່ບ້ານຮ້າງໝົດໄດ໋ ນີ້. ອໍ ເຫັນບໍ່? ອັນນີ້ຕົ້ນໝາກພ້າວເຂົາເຈົ້າແຕ່ກ່ອນໆໄດ໋ ເຂົາເຈົ້າປູກ ແຕ່ວ່າດຽວນີ້ກໍບໍ່ມີຄົນອາໄສ ເສຍດາຍເນາະ. ດຽວນີ້ຍັງເຫຼືອໜຶ່ງຄອບຄົວທີ່ອາໄສຢູ່ນີ້ໄດ໋ ຢູ່ໃນໝູ່ບ້ານຮ້າງ ແລ້ວກໍຜູ້ທີ່ຢູ່ໃນບ້ານຮ້າງນີ້ກໍຢູ່ຜູ້ດຽວ ບໍ່ມີລູກ ບໍ່ມີເມຍໄດ໋ ເພິ່ນຢູ່ຜູ້ດຽວ ກໍຄືເຮືອນຫຼັງນີ້ນະທຸກຄົນ ຢູ່ໃນໝູ່ບ້ານຮ້າງນີ້. ເພິ່ນຢູ່ຜູ້ດຽວບໍ່? ເພິ່ນຢູ່ຜູ້ດຽວ. ໂອ້ ໂດຍໆໆໆ ຫຼັງຈາກນັ້ນກໍບໍ່ມີຄົນອາໄສແລ້ວເນາະ. ມີອີກຄອບຄົວໜຶ່ງຢູ່ໃນ. ໂອ້ ມີອີກຄອບຄົວໜຶ່ງ. ແມ່ນ. ໂດຍໆໆ ສະບາຍດີ ສະບາຍດີພໍ່. ໂດຍ ຢູ່ຜູ້ດຽວບໍ່ ຢູ່ເຮືອນຫຼັງນີ້? ຢູ່ຜູ້ດຽວລູກ. ໂອ້ ເມຍເດ້ ໄປໃສເມຍ? ເມຍຕາຍແລ້ວ. ຕາຍແລ້ວ. ໂອ້ ເມຍກໍເສຍແລ້ວເນາະ. ດຽວນີ້ພໍ່ເພິ່ນຢູ່ຜູ້ດຽວຢູ່ໃນໝູ່ບ້ານຮ້າງໄດ໋ທຸກຄົນ. ນີ້ ອັນນີ້ກໍຄືເຮືອນພໍ່ເພິ່ນ. ໂອ້ ຢູ່ໄດ້ຈັ່ງໃດໃນຊຸມື້ນີ້? ເຮັດຫຍັງ? ເຮັດໄຮ່ບໍ່ ຫຼືວ່າເຮັດອີ່ຫຍັງ? ເຮັດໄຮ່. ພໍ່ຢູ່ເຮັດໄຮ່ ເຮັດໄຮ່ຜູ້ດຽວເນາະ. ໂດຍໆໆໆ ເອົາໆ ທຸກຄົນເອີຍ ອັນນີ້ກໍຄືນ້ຳເຂົາເຈົ້າກິນ ກິນນ້ຳຕົວນີ້ເລີຍເນາະ. ນ້ຳຫ້ວຍຫຍັງເຂົາເອີ້ນນີ້? ສະຣີ. ສະຣີ. ໂດຍໆ ອັນນີ້ກໍຈະເປັນນ້ຳຫ້ວຍສະຣີ ຄົນຊາວບ້ານຈະໄປຫາກິນ ຫຼືວ່າອາບກິນກໍຈະເປັນນ້ຳຕົວນີ້. ໂດຍໆໆ ທຸກຄົນ. ຫ້ວຍສະຣີ. ໂດຍໆ ອັນນີ້ກໍຄືເຮືອນພໍ່ເພິ່ນ ນີ້ເຫັນບໍ່? ເພິ່ນຢູ່ຜູ້ດຽວໄດ໋ທຸກຄົນ. ໂອເຄ ຂອບໃຈເດີ ຂອບໃຈເດີ ຂອບໃຈຫຼາຍໆ ພໍ່ເອີຍ. ໃນບໍລິເວນນັ້ນກໍຄືຄົນຊາວບ້ານເຂົາເຈົ້າລ້ຽງງົວລ້ຽງຄວາຍໄດ໋. ເຂົາເຈົ້າປ່ອຍໄປເລີຍ ງົວຄວາຍ ເຂົາເຈົ້າຈະເຮັດກຳແພງນີ້ກໍປ່ອຍຢູ່ຂ້າງໃນ ໃຫ້ງົວຄວາຍຢູ່ຂ້າງໃນ ກິນຫຍ້າຕາມສະບາຍເດ້. ຈະເປັນຖຽງນາເຂົາເຈົ້າ ແຕ່ວ່າເຂົາເຈົ້າຍັງບໍ່ທັນໄດ້ເຮັດນາ ເຂົາເຈົ້າກໍຈະປ່ອຍງົວຄວາຍກິນນະ. ອັນນີ້ ໃນບໍລິເວນນີ້ກໍຄືໝູ່ບ້ານຮ້າງ ໝູ່ບ້ານທ່າພິງເກົ່າໄດ໋ທຸກຄົນ. ປັດຈຸບັນນີ້ກໍກາຍເປັນບ້ານຮ້າງ ບໍ່ມີຄົນອາໄສ. ແຕ່ວ່າໄດ້ຍິນຄົນຊາວບ້ານວ່າ ມີເຮືອນຫຼັງໜຶ່ງທີ່ຍັງອາໄສຢູ່ໃນນີ້ໄດ໋ ກໍຄືທາງພຸ້ນ ເຮືອນຫຼັງນັ້ນນະທຸກຄົນ. ມີສອງຄອບຄົວກັບອີ່ພໍ່ເມື່ອກີ້ນີ້ ກັບເຮືອນຫຼັງນັ້ນທຸກຄົນ ຍັງມີຄົນອາໄສ. ນອກຈາກນັ້ນກໍບໍ່ມີໝົດ ບໍ່ມີຄົນອາໄສ. ທຸກຄົນ ນີ້ຄືເຮືອນຮ້າງໝົດນີ້ແຫຼະ ເຮືອນຮ້າງບໍ່ມີຄົນອາໄສແລ້ວນະທຸກຄົນ ນີ້. ອໍ ນີ້ ເບິ່ງຊົງເຮືອນນີ້ກໍເກົ່າແລ້ວໄດ໋ທຸກຄົນ ເປັນເຮືອນແປ້ນແຕ່ວ່າເກົ່າ. ເຮືອນຫຼັງນີ້ກໍ 30 ປາຍກວ່າປີເນາະ. ນີ້ເຫັນບໍ່ ເປັນເຮືອນແປ້ນແຕ່ກ່ອນ ຊົງເຮືອນແບບເກົ່າແກ່ ຊົງເຮືອນດັ້ງເດີມນະທຸກຄົນ. ນີ້ ເບິ່ງຫຍ້າຂອງຕາຫຼັງເຮືອນນີ້ກໍຮົກໝົດແລ້ວ. ເຮືອນທີ່ມີຄົນອາໄສຢູ່ກໍຄືເຮືອນຫຼັງນີ້ ຍັງເຫຼືອເຮືອນຫຼັງນີ້ນະທຸກຄົນ. ນີ້ ແຕ່ວ່າໃນເຮືອນຮ້າງນີ້ບໍ່ມີໄຟຟ້າໄດ໋ ຈະໃຊ້ຕົວນີ້ ໃຊ້ແສງໂຊລາເຊວ. ອັນນີ້ຄືເຮືອນຄົວເຂົາເຈົ້ານີ້ ເຮືອນຄົວ. ເອົາໃບຕອງຄໍເຮັດຫຼັງຄາເຮືອນນີ້ ມຸງຫຼັງຄາເຮືອນນີ້ໄດ໋ທຸກຄົນ. ນີ້ ປ້າ ເບິ່ງ ເຮືອນຫຼັງນີ້ຍັງອາໄສຢູ່ໄດ໋ທຸກຄົນ ຍັງອາໄສຢູ່ນີ້. ນີ້ ແຕ່ວ່າກາຍນັ້ນກໍຈະເປັນເຮືອນຮ້າງໝົດ. ນີ້ ເບິ່ງຕົ້ນກ້ວຍເຂົາເຈົ້າປູກນີ້ ພໍ ນີ້ ເປັນເຮືອນດັ້ງເດີມ ເຮືອນເກົ່າແກ່ສະໄໝກ່ອນຂອງຊົນເຜົ່າຕຣີນະ. ອໍ ໂທ້ ອັນນີ້ຟືນ ຈະເຮັດຟືນໄດ້ນະ. ອັນນີ້ກໍຈະເປັນເຮືອນທີ່ເຂົາເຈົ້າແກ່ຮີດບໍ່ ຫຼືວ່າຫຍັງນີ້? ເຂົາເຈົ້າເຮັດເພື່ອຫຍັງນີ້? ບ່າວຄຸຍບໍ່ຮູ້ໄດ໋ທຸກຄົນ. ບ່າວຄຸຍອະທິບາຍບໍ່ໄດ້ ເພາະວ່າບ່າວຄຸຍບໍ່ຮູ້ວ່າເຂົາເຈົ້າເຮັດແບບໃດນີ້. ອັນເບິ່ງເສົາເຮືອນນີ້ກໍເອົາໄມ້ໄລ່ ໄມ້ອີຫຍັງນີ້ເຮັດເສົາເຮືອນ ເຫັນບໍ່? ຄັນຊິວ່າຊິເຮັດຫ້ອງນອນກະແຄບເກີນນີ້ນະ. ໜ້າຈະເຂົາເຈົ້າແກ່ຮີດບໍ່ ຫຼືວ່າແນວໃດນີ້? ແຕ່ວ່າຍັງບໍ່ແລ້ວໄດ໋ ເຂົາເຈົ້າຍັງຈະເອົາໃບຕອງຂໍອີກມຸງ ຫຼືວ່າເອົາຫຍ້າມຸງໄດ໋ທຸກຄົນ ປະມານນີ້. ອັນນີ້ກໍຈະເປັນໄມ້ພຸງນີ້ ເຂົາເຈົ້າຈະເຮັດຝາເຮືອນນີ້. ບ່າວຄຸຍບໍ່ແນ່ໃຈວ່າເຂົາເຈົ້າຈະເຮັດຫຍັງນີ້ເນາະ. ອັນນີ້ກໍຈະເປັນສວນ ສວນຄົນຊາວບ້ານ ເຂົາເຈົ້າປູກຫຍ້າ ປູກໝາກພິກນີ້ ເຫັນບໍ່? ປູກຜັກ ຜັກບົ່ວ ຜັກຫຍັງຫຼາຍໆຢ່າງນີ້ທຸກຄົນ. ເອົາ ທຸກຄົນ ເຮົາອອກຈາກເຮືອນຈາກບ້ານເຂົາເຈົ້າແລ້ວນີ້. ກາງຄ່ຳກາງຄືນໃນບໍລິເວນນີ້ກໍງຽບໄດ໋ ເພາະວ່າໃນໝູ່ບ້ານນີ້ຈະບໍ່ມີໄຟຟ້າໄດ໋ທຸກຄົນ. ເພາະວ່າມີແຕ່ເຮືອນຫຼັງນັ້ນ ແລ້ວກະເຮືອນຢູ່ລຸ່ມຫັ້ນທີ່ອາໄສຢູ່ ຈະບໍ່ມີໄຟຟ້ານະທຸກຄົນ. ກາງຄ່ຳນີ້ກໍງຽບສຸດເລີຍ ນີ້ເຫັນບໍ່? ຊາວບ້ານເຂົາເຈົ້າກໍໄປ ໄປນາ ໄປດຳນາບໍ່? ໄຖແລ້ວເນາະ? ໄຖແລ້ວ. ໂອ້ ຢູ່ໃສ? ຢູ່ພຸ້ນບໍ່ນາ? ໄກເອີຍ. ໂອ້ ຍ່າງເອົາເນາະ. ໂດຍ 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 ເອົາ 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 ໂດຍ ເອົາ ຂອບໃຈເດີ. ໂອເຄ ໄປ. ນີ້ເບິ່ງເຮືອນຊານບ້ານຊ່ອງເຂົາເຈົ້າກໍຈະງຽບໝົດນະທຸກຄົນ. ດຽວນີ້ກໍເຫຼືອແຕ່ງົວຄວາຍ ແລ້ວກໍແບ້ທີ່ເຂົາອາໄສໃນເຮືອນໄດ໋. ບ່າວຄຸຍກໍເປັນໄອທຸກຄົນເລີຍ ບໍ່ຄ່ອຍສະບາຍປານໃດ. ທາງນັ້ນກໍຄືຄົນຊາວບ້ານເຂົາເຈົ້າປ່ອຍງົວປ່ອຍຄວາຍໄດ໋ ເຫັນບໍ່? ນີ້ ແຕ່ວ່າມັນໄກອີ່ຫຼີ ກໍບໍ່ຢາກເຫັນປານໃດນະທຸກຄົນ. ນີ້ ປ້າ ບັນຍາກາດຮ້ອນໄດ໋ດຽວນີ້ເດ້ທຸກຄົນ ບັນຍາກາດເລີ່ມຮ້ອນແລ້ວ. ເອົາ ທຸກຄົນ ຢູ່ບໍລິເວນນີ້ກໍຄືຖຽງນາຂອງຄົນຊາວບ້ານເຂົາເຈົ້າໄດ໋. ປ້າ ນາເຂົາເຈົ້ານີ້ກວ້າງເຕີບໄດ໋ທຸກຄົນ. ຜູ້ໃດທີ່ເປັນເຈົ້າຂອງນານີ້ກໍຄືໂຊກດີຫຼາຍແທ້. ບໍ່ຕ້ອງໄປເຮັດໄຮ່ແລ້ວແບບນີ້ນະທຸກຄົນ. ຢູ່ໃນໝູ່ບ້ານບ່າວຄຸຍນີ້ຍັງເຮັດໄຮ່ ເຂົາເຈົ້າເຮັດນາແລ້ວ ເຂົາເຈົ້າກໍຈະປ່ອຍງົວປ່ອຍຄວາຍ ເຫັນບໍ່? ທາງນັ້ນງົວຄວາຍເຂົາເຈົ້າ. ປາໂທ້ ບັນຍາກາດງາມເລີຍໄດ໋ທຸກຄົນ ບັນຍາກາດໄດ້ເນາະ. ເອົາ ໄປ ໄປເລື້ອຍໆ ເບິ່ງນາຄົນຊາວບ້ານເຂົາເຈົ້າ. ໂອ້ ປະມານເດືອນ 6 ນີ້ ຄົນຊາວບ້ານເຂົາເຈົ້າກໍຈະໄຖນາ ແປວ່າຊ່ວງນີ້ແຫຼະບໍ່ມີນ້ຳນະທຸກຄົນ. ນີ້ ເຫັນບໍ່? ຊ່ວງນີ້ແຫຼະບໍ່ມີນ້ຳ. ອ້າວ ທຸກຄົນ ນີ້ບັນຍາກາດຢູ່ຖຽງນາຄົນຊາວບ້ານເຂົາເຈົ້າ. ເພາະງົວຄວາຍເຂົາເຈົ້ານີ້ຍອມຮັບເລີຍວ່າຫຼາຍເດ້ທຸກຄົນ ຫຼາຍອີ່ຫຼີ ເຫັນບໍ່? ນີ້ ປາໂທ້ ໂອ້ໂຫ ສຽງຄວາຍ ໂອ້ ຄັກຂະໜາດເລີຍ. ອ້າວ ທຸກຄົນຕິດຕາມໄປນຳກັນ. ນີ້ບັນຍາກາດ ອັນນີ້ຄືງົວຄວາຍຂອງຄົນຊາວບ້ານເຂົາເຈົ້າລ້ຽງໄດ໋. ເຂົາເຈົ້າປ່ອຍຢູ່ນານີ້ເລີຍ ໃຫ້ມັນກິນຫຍ້າຢູ່ນານີ້ ເຫັນບໍ່? ອໍ ງົວຄວາຍເຂົາເຈົ້ານີ້ຍອມຮັບເລີຍວ່າຫຼາຍໄດ໋. ນີ້ເຫັນບໍ່? ອໍ ໂທ້ ນີ້ເປັນທຳມະຊາດອີ່ຫຼີ ງາມໄດ໋ ງົວຄວາຍເຂົາເຈົ້ານີ້ ຕຸ້ຍໆ ອີ່ຫຼີ. ເບິ່ງ ວ້າ ໂອ້ໂຫ ນີ້ທຸກຄົນ. ໃນເຂດໃນເມືອງນີ້ບໍ່ໄດ້ເຫັນແຫຼະໄດ໋ ແບບນີ້ໄດ໋ທຸກຄົນ ເຂດໃນເມືອງນີ້. ເອົາທຸກຄົນ ອັນນີ້ຄືບັນຍາກາດຢູ່ທີ່ໝູ່ບ້ານຮ້າງທີ່ບ່າວຄຸຍໄດ້ຖ່າຍໄວ້ທຸກຄົນ ກໍຄືວ່າທຸກຄົນ ຢູ່ໃນໝູ່ບ້ານຮ້າງນີ້ຍັງເຫຼືອສອງຄອບຄົວທີ່ອາໄສຢູ່ໄດ໋ ແຕ່ວ່າຄົນຊາວບ້ານເຂົາເຈົ້າກໍຍັງໄປມາຢູ່ ເພາະວ່າຈະເປັນເສັ້ນທາງທີ່ຄົນຊາວບ້ານເຂົາເຈົ້າໄປໄຮ່ໄປສວນນະທຸກຄົນ ແຕ່ວ່າບັນຍາກາດຍາມກາງຄືນນີ້ກະຈະງຽບໆແດ່ໄດ໋ ເພາະວ່າບໍ່ມີໄຟຟ້າຢູ່ເຮືອນຜູ້ທີ່ອາໄສອັນນັ້ນນະ ກະຍັງມີສອງຄອບຄົວທີ່ອາໄສຢູ່ໃນໝູ່ບ້ານຮ້າງ ຈະເປັນບ້ານທ່າພິງເນາະ ເປັນບ້ານທ່າພິງເກົ່າທຸກຄົນ ແຕ່ກ່ອນນີ້ຄົນຊາວບ້ານກະຈະຢູ່ນີ້ແຫຼະ ແຕ່ວ່າປັດຈຸບັນນີ້ເຂົາເຈົ້າກະຍ້າຍໄປຢູ່ຝັ່ງນັ້ນທຸກຄົນ ກະເລີຍກາຍເປັນບ້ານຮ້າງ ແຕ່ວ່າສອງຄອບຄົວນັ້ນຍັງບໍ່ຍ້າຍ ບໍ່ຮູ້ວ່າສາເຫດຫຍັງໄດ໋ທຸກຄົນ ຫຼາຍໆຄົນກໍຍ້າຍໄປໝົດ ແຕ່ວ່າຍັງສອງຄອບຄົວນັ້ນທີ່ຍັງບໍ່ຍ້າຍໄດ໋. ເອົ້າ ຈັ່ງໃດກໍຕ້ອງຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ໄດ້ຕິດຕາມ ແລະ ຮັບຊົມໃຫ້ກຳລັງໃຈຄລິບວິດີໂອຂອງບ່າວຄຸຍ ຫຼືວ່າຊ່ອງຂອງບ່າວຄຸຍ. ບ່າວຄຸຍຂໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວຄຸຍແດ່ເດີ ເພື່ອເປັນກຳລັງໃຈບ່າວຄຸຍເຮັດຄລິບຕໍ່ໄປທຸກຄົນ. ເອົ້າ ສຳລັບຄລິບວິດີໂອນີ້ກໍຂໍຈົບໄປພຽງເທົ່ານີ້ກ່ອນທຸກຄົນ ເຮົາເຈີກັນຄລິບຕໍ່ໄປ ບາຍບາຍ.